ພາກຫ້ອງການສາທາລະນະສຸກເມືອງປະທຸມພອນ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນໃໝ່. ຕອນເຊົ້າວັນທີ 16 ມັງກອນ ປີ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມສາທາລະນະສຸກເມືອງປະທຸມພອນ, ໜ່ວຍພາກຫ້ອງການສາທາລະນະສຸກເມືອງ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນໃໝ່ ໂດຍການໃຫ້ກຽດເປັນປະທານຂອງສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ມີສະຫາຍ ຄຳໄຂ ວົງຄຳສິງ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການສາທາລະນະສຸກເມືອງ, ສະຫາຍ ດວງພະໄທ ພວງສະຫວັດ ຮອງຫົວໜ້າຄະນະຈັດຕັ້ງເມືອງ, ມີບັນດາສະຫາຍໃນຄະນະໜ່ວຍພັກ, ສະມາຊິກພັກພາຍໃນໜ່ວຍ, ແຂກທີ່ຖືກເຊີນ ແລະ ສະມາຊິກພັກສຳຮອງທີ່ເລື່ອນເປັນສະມາຊິກພັກສົມບູນໃໝ່ເຂົ້າຮ່ວມ. ໃນພິທີ, ສະຫາຍສະມາຊິກພັກສຳຮອງທີ່ຈະເລື່ອນເປັນສະມາຊິກພັກສົມບູນໃໝ່ ກໍໄດ້ຂຶ້ນຜ່ານບົດສຳຫຼວດການເຄື່ອນໄຫວວຽກງານໃນໄລຍະທີ່ເປັນສະມາຊິກພັກສຳຮອງ 1 ປີຜ່ານມາ ແລະ ພ້ອມກັນກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ຄວາມບໍລິສຸດ, ສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ. ຍາມໃດກໍຈະຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ຈາກນັ້ນ, ສະຫາຍ ດວງພະໄທ ພວງສະຫວັດ ຮອງຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 149 ຂຈພມປພ ລົງວັນທີ 24 ທັນວາ ປີ 2025 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງ ຫົກສະຫາຍ, ຍິງສາມສະຫາຍ ຂຶ້ນເປັນສະມາຊິກພັກສົມບູນໃໝ່. ຕອນທ້າຍພິທີ, ສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ ກໍໄດ້ມີຄຳເຫັນໂອ້ລົມ. ເນື້ອໃນສຳຄັນ, ສະຫາຍໄດ້ຮຽກຮ້ອງໃຫ້ສະມາຊິກພັກສົມບູນໃໝ່ ຈົ່ງພ້ອມກັນເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ດຸໝັ່ນຄົ້ນຄວ້າຮ່ຳຮຽນ, ປະຕິບັດຂໍ້ກຳນົດກົດລະບຽບຂອງພັກລັດຢ່າງເຂັ້ມງວດ, ຍົກສູງຄວາມຮູ້ຄວາມສາມາດເຂົ້າໃນໜ້າທີ່ວິຊາສະເພາະຂອງຕົນຢ່າງຕັ້ງໜ້າ ເພື່ອປຸກຕົນເອງສ້າງໃຫ້ກາຍເປັນສະມາຊິກພັກສົມບູນທີ່ດີເດັ່ນໃນຕໍ່ໜ້າ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.